ພື່ອສືບຕໍ່ຍຶດໝັ້ນ ຖືເອົາການພັດທະນາເສດຖະກິດສັງຄົມເປັນໃຈກາງ. ນີ້ແມ່ນການຢືນຢັນທີ່ຖືກຕ້ອງໃນສະພາບເງື່ອນໄຂຕົວຈິງຂອງແຂວງເຮົາ, ເພາະວ່າແຂວງຈະມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ ຫຼື ບໍ່ນັ້ນ, ລ້ວນແຕ່ຂຶ້ນກັບເງົາພະລັງ ຫຼື ກຳລັງແຮງຕົວຈິງທາງດ້ານເສດຖະກິດ. ຍ້ອນແນວນັ້ນ, ຜ່ານມາ, ການນຳຂອງແຂວງ, ການນຳຂອງເມືອງ ແມ່ນໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າ ໃຫ້ຫັນເອົາການຜະລິດແບບທຳມະຊາດ ໄປສູ່ການຜະລິດເປັນສິນຄ້າ ສາມາດຂາຍໄດ້ ໃນການປູກຝັງ ແລະ ລ້ຽງສັດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ, ແນໃສ່ເຮັດໃຫ້ທຸກຄົນມີຢູ່ ມີກິນ, ມີຄວາມອີ່ມໜຳສຳລານ ແລະ ຮັ່ງມີຜາສຸກ. ເໝືອນດັ່ງຄອບຄົວຂອງທ່ານ ບຸນມາ ໄຊວົງ, ປະຊາຊົນຢູ່ບ້ານໃຫຍ່ພັດທະນານ້ຳປຸກ, ເມືອງຫ້ວຍຊາຍ, ແຂວງບໍ່ແກ້ວ. ປີນີ້ອາຍຸໄດ້ 46 ປີແລ້ວ, ແຕ່ລາວຍັງມີສຸຂະພາບແຂງແຮງ, ມີສະມາຊິກຄອບຄົວຫ້າຄົນ, ຍິງໜຶ່ງຄົນ ແລະ ມີແຮງງານຕົ້ນຕໍສອງຄົນ. ກໍແມ່ນຄອບຄົວໜຶ່ງທີ່ພົ້ນເດັ່ນໃນການຖືເອົາການປູກ, ການລ້ຽງ ເພື່ອສ້າງເສດຖະກິດ, ຜະລິດເປັນສິນຄ້າ ເໝືອນຄອບຄົວອື່ນໆ. ອາຊີບຕົ້ນຕໍແມ່ນການເຮັດນາ, ປູກເຂົ້າ, ມີເນື້ອທີ່ທັງໝົດ 5 ໄລ່, ຜົນຜະລິດເຂົ້າແຕ່ລະປີໄດ້ 4 ໂຕນ, ສາມາດມີເຂົ້າກຸ້ມກິນ ແລະ ຂາຍອອກຈຳນວນໜຶ່ງ. ນອກນີ້ຍັງໄດ້ລ້ຽງສັດປີກ, ລ້ຽງງົວ ແລະ ປູກຢາງພາລາ, ມີເນື້ອທີ່ 4 ເຮັກຕາ. ອັນພົ້ນເດັ່ນແມ່ນການປູກກ້ວຍນ້ຳມາແຕ່ປີ 2023. ທາງບໍລິສັດດາວສະໄໝລາວການຄ້າ ຂາອອກຂາເຂົ້າຈຳກັດຜູ້ດຽວ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ລົງປຸກລະດົມໃຫ້ປະຊາຊົນປູກກ້ວຍນ້ຳ, ເຊິ່ງທາງບໍລິສັດຈະເປັນຜູ້ລົງທຶນໜໍ່ກ້ວຍ ແລະ ວິຊາການລົງແນະນຳວິທີການປູກກ້ວຍໃຫ້ຖືກຕ້ອງ. ດ້ວຍຄວາມຮັກມັກຕົນເອງ ຈຶ່ງໄດ້ປຶກສາກັບຄອບຄົວ ແລະ ຕັດສິນໃຈລົງມືປູກກ້ວຍໃນເນື້ອທີ່ປະມານ 2 ເຮັກຕາ, ມີຈຳນວນ 1,500 ຕົ້ນ. ພາຍຫຼັງປູກແລ້ວ ມີແຕ່ການອະນາໄມຖາງຫຍ້າ ປີທຳອິດປະມານສີ່ເທື່ອ ແລະ ຕົ້ນກ້ວຍກໍຈະເຕີບໃຫຍ່ຂະຫຍາຍຕົວ ໄດ້ປີໜຶ່ງຈະໄດ້ຮັບຜົນຜະລິດ. ກ້ວຍນີ້ກໍມັນກໍບໍ່ໄດ້ຫຍຸ້ງຍາກເນາະໃນການປູກ, ກໍພວກເຮົາກໍບໍ່ໄດ້ໃສ່ຝຸ່ນເນາະ, ປູກໂດຍທຳມະຊາດ. ກໍພວກເຮົາກໍອີງໃສ່ຕາມຫຼັກການຂອງບໍລິສັດທີ່ເຂົາເຈົ້າແນະນຳໃຫ້ປູກ. ແມ່ນໄລຍະນີ້ແມ່ນ 4 ຄູນ 4 ເນາະ, 4 ຄູນ 4 ພວກເຮົາປູກຫັ້ນນະ. ປູກມາໄດ້ປະມານ 1 ປີ ກໍເຫັນວ່າກ້ວຍກໍຖືວ່າໄດ້ຮັບຜົນຜະລິດຫັ້ນແຫຼະເນາະ, ໄວ. ກ້ວຍນີ້ກໍເປັນພືດທີ່ປູກງ່າຍເນາະ ແລ້ວກໍໃຫ້ຜົນຜະລິດໄວ. ຂ້າພະເຈົ້າກໍຄິດວ່າປູກແນວອື່ນມັນຍັງໃຊ້ເວລາຍາວນານເນາະ. ຜົນອອກມາກໍຖືວ່າເປັນໜ້າທີ່ພໍໃຈ. ເດືອນແລກໆທີ່ຂ້າພະເຈົ້າໄດ້ຕັດເນາະ, ໄດ້ຕັດກ້ວຍ ກໍສາມາດສ້າງລາຍຮັບໄດ້ຢູ່ປະມານລ້ານປາຍກວ່າກີບເນາະ. ຕໍ່ມາກໍໄດ້ເພີ່ມຂຶ້ນ ເພີ່ມຂຶ້ນ ຈົນມາຮອດປັດຈຸບັນນີ້ກໍຖືວ່າເດືອນໜຶ່ງເຮົາກໍຕັດໄດ້ສອງເທື່ອ, ເທື່ອໜຶ່ງກໍປະມານ 800-900 ຫາໂຕນປາຍ, ຖືກໍສ້າງລາຍຮັບເພີ່ມຂຶ້ນຈາກລ້ານປາຍກວ່າກີບ ມາເປັນປັດຈຸບັນນີ້ກໍ 5 ລ້ານປາຍກວ່າກີບເນາະ. ທ່ານ ບຸນມາ ໄຊວົງ ໄດ້ແນະນຳໃຫ້ປະຊາຊົນບັນດາເຜົ່າໃນເມືອງຫ້ວຍຊາຍ ແລະ ເມືອງອື່ນໆ ຕໍ່ກັບການປູກກ້ວຍແມ່ນງ່າຍກວ່າປູກພືດແນວອື່ນ, ແຕ່ຜູ້ຈະປູກຕ້ອງມີຄວາມດຸໝັ່ນຂະຫຍັນພຽນ, ມີຄວາມອົດທົນ ແລະ ຮັກມັກໃນອາຊີບການປູກ. ຜົນສຳເລັດດັ່ງກ່າວ ຍ້ອນມີຄວາມດຸໝັ່ນ, ຊື່ສັດ, ປະຢັດ ແລະ ອົດທົນພາກພຽນ, ພະຍາຍາມຜ່ານຜ່າຄວາມຫຍຸ້ງຍາກ, ບວກກັບການໝູນໃຊ້ທ່າແຮງ, ຄວາມອາດສາມາດບົ່ມຊ້ອນຂອງທ້ອງຖິ່ນ ແລະ ຮູ້ນຳໃຊ້ເຕັກນິກວິຊາການທີ່ໄດ້ຖອດຖອນບົດຮຽນມາເຂົ້າສູ່ການຜະລິດ. ອາຊີບໃດກໍດີ, ຖ້າຫາກມີຄວາມຕັ້ງໃຈ, ຄິດແລ້ວເຮັດ, ຜົນສຳເລັດກໍຈະຕາມມາ, ຄືຄອບຄົວຂອງທ່ານ ບຸນມາ ໄຊວົງ, ປະຊາຊົນຢູ່ບ້ານໃຫຍ່ພັດທະນານ້ຳປຸກ ໄດ້ປະສົບຜົນສຳເລັດຈາກການສ້າງເສດຖະກິດຄອບຄົວໃຫ້ກາຍເປັນສິນຄ້າ ຕາມແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດຂອງແຂວງວາງອອກ, ແນໃສ່ເຮັດໃຫ້ຄອບຄົວ ມີຢູ່ມີກິນ ແລະ ຮັ່ງມີຂຶ້ນເລື້ອຍໆ.